ເດີ ໄກຢູ່ ມັນຊົ່ວບໍ່ໄດ້ຍາວເນາະ 3 ແມັດ 60. ລອງເບິ່ງດີເດີ ອຶບ ເອົາ ປູສອງແຜ່ນ ໂທ້ ໃສ່ມືຫຼົ່ນໆເລີຍພີ່ນ້ອງເອີຍເນາະ ບໍ່ໄດ້ມີສົບໄມ້ສົບມືຈັກດີ້ເລີຍເດ້ນີ້ ອຶບ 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 ຫັ້ນ ນີ້ເອົາມາທາງນີ້ກ່ອນ. ເດີ ເດີ ອຶບ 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 ໃສ່ມືໂຫຼດໆໂລດນີ້ພີ່ນ້ອງເອີຍ. ໂອ້ ຂອງແທ້ອີ່ຫຼີນີ້. ປຶບ ປຶບ ປັບ ລົງໄປ. ອຶບ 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 ນີ້ ໄປຊັ້ນເນາະ ໄປຫາປາ ມື້ອື່ນຊິມາກິນນຳອີກເດີ. ໂອ້ ໃຫ້ມັນໝານພີ່ນ້ອງເອີຍເນາະ. ໄປລະ ໂອ້ ປະມານ 30 ດັງ. ແຂງແຮງລາວກໍໄດ້ເນາະ ຫາຢູ່ຫາກິນໃຫ້ຊ່າງມື້ອື່ນ. ໂອ້ ມັນບໍ່ລົມເນາະ ໃຄເທົ່າວ່າມັນບໍ່ລົມ. ນະ ພີ່ນ້ອງເນາະ. ຕັດພາບມາອີກ ບັດທີນີ້ທາງບ້ານນ້ອງບຸດສະບາເຮົາເນາະ ເພິ່ນກຳລັງມຸງ ບາດນີ້ພີ່ນ້ອງເອີຍເນາະ. ແຜ່ນແລກແຫກໝານເນາະ ແຜ່ນແລກແຫກໝານ. ເອົາ ພີ່ນ້ອງເອີຍ ໂທ້ ເນາະ ຄາດວ່າມື້ນີ້ຄືຊິໄດ້ແຕ່ຂ້າງນີ້ພີ່ນ້ອງເນາະ. ເພື່ອຄ່ຳຄືຊິແລ້ວຢູ່ຂ້າງນີ້ ວ່າຊັ້ນຊະ. ສຽງປົກປົກເປັກເດີຄລິບນີ້ພີ່ນ້ອງເອີຍເນາະ. ເພິ່ນມຸງສັງກະສີແລ້ວ ບ້ານນ້ອງບຸດເຮົາເນາະ. ເບິ່ງເດີ ມັນຢາກລົມແດ່ໜ້ອຍໜຶ່ງບໍ່ເນາະ. ໃຄຢູ່ມັນບໍ່ລົມ ຖ້າມັນລົມແລ້ວຍາກໜ້ອຍໜຶ່ງພີ່ນ້ອງເອີຍ. ມຸງສັງກະສີມັນຢາກປິວເນາະ. ລະວັງ ລະວັງເນາະ ຂອງເປັນຄົມຊ້ຳພີ່ນ້ອງເອີຍ. ຊ່າງກໍບໍ່ໄດ້ມີອັນວ່າສົບຕີນສົບມືໃດເນາະ ມີແຕ່ມືໂຫຼນໆເລີຍເນາະ. ໂອ້ຍ ເອົາ ຄ່ອຍເຮັດຄ່ອຍນັ້ນແຫຼະພີ່ນ້ອງ ມັນຄົມມັນບາດ ໂອ້ຍ ເຈັບເລີຍເນາະ. ສ່ວນດິນຊາຍກັບຫີນພີ່ນ້ອງເອີຍເນາະ ທາງຫີນນີ້ ກ້ອນຫີນ ຫີນແຮ່ນີ້ ວ່າຈັນເວົ້ານຳນ້ອງຮົວເພິ່ນແລ້ວເນາະ. ໂອ້ລົມກັບນ້ອງຮົວເພິ່ນແລ້ວ ເພິ່ນວ່າມາເອົາໄດ້ເນາະ. ຍັງເຫຼືອຫຼາຍຢູ່ ນຳນ້ອງຮົວເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າຊາຍນີ້ແຫຼະບາດນີ້ເນາະ ຊາຍນີ້ຊິບໍ່ໄດ້ໃຫ້ນ້ອງບຸດລົງໄປຄວັດເອົາຢູ່ເຊພຸ້ນບໍ່ ນ້ອງບຸດເນາະ? ເອົາລໍ້ລົງໄປຍູ້ເອົາ ມັນຊິໄດ້ຢູ່ບໍ່ ພີ່ນ້ອງເອີຍເນາະ? ຄຸຍກັນໂລດກັບນ້ອງຊາຍເຈົ້າເນາະ ມື້ລະກະສອບຊິບໍ່ໄດ້ບໍ່ ພີ່ນ້ອງ ຫາມມາເນາະ? ພໍໄດ້ເທ ອັນນີ້ກໍຊິບໍ່ຫຼາຍປານໃດດອກເນາະ ປະມານຈັກສອງສາມລໍ້ ສອງສາມກະສອບກໍໜ້າຊິພໍຢູ່ເນາະ ອ້າຍຊ່າງເນາະ? ເທແລ້ວປູນກໍປະມານສອງກະສອບ ກໍໄດ້ແຫຼະ ພີ່ນ້ອງເອີຍ ຕອນນັ້ນກໍໄດ້ເນາະ ມີແຕ່ປະຢັດອັນຄ່າໃຊ້ຈ່າຍນຳ ມີແຕ່ໃຫ້ນ້ອງບຸດແຫຼະລົງໄປຄວັດເອົາຢູ່ເຊພຸ້ນເນາະ. ໄປເຮັດໃດເດ້ ຊິຂ້າມເອົາເຮືອໄດ້ ລອຍຂ້າມໄປເອົາເນາະ. ມີກະສອບແລ້ວເອົາໃສ່ ພໍໄດ້ມື້ລະກະສອບກໍຍັງດີເດ້ເນາະ. ໂຕຫີນຊາຍນັ້ນ ເຈົ້າໄປຍູ້ເອົາເດີ ນຳໜອງຫົວເດີ ເອົາຫີນແຮ່ນະ. ໜອງຫົວວ່າໄດ້ຢູ່ ເພາະວ່າເພິ່ນກໍບໍ່ໄດ້ເຮັດຫຍັງແລ້ວວ່າຊັ້ນ ພີ່ນ້ອງ ມັນເຫຼືອຈາກການເທບັນໄດນ້ອງເພິ່ນເນາະ ກໍເລີຍຂໍໜອງຫົວກ່ອນ. ໄດ້ ເດີ ໄກຢູ່ ມັນຊົ່ວບໍ່ໄດ້ຍາວເນາະ 3 ແມັດ 60. ລອງເບິ່ງອີກເດີ ອຶບ ເອົາ ປູສອງແຜ່ນກໍມາໄກເຕີບເລີຍພີ່ນ້ອງເອີຍ. ເອົາຂຶ້ນເທິງບໍ່ ແມ່ນບໍ່? ສອງແຜ່ນພີ່ນ້ອງເອີຍເນາະ ແລ້ວກໍມຸງແລ້ວສອງແຜ່ນເດີ ບ້ານນ້ອງບຸດເຮົາ. ເພິ່ນໃຊ້ອັນນີ້ພີ່ນ້ອງເອີຍ ໃຊ້ອັນວ່າສາຍລວດເນາະ ສາຍຢາງ. ຕັດພາບມາທາງລຸ່ມ ເພິ່ນແບ່ງໜ້າທີ່ກັນເນາະ. ແມ່ນແຫຼະ ທາງນີ້ເຮັດອັນລູກຕິ່ງ ພີ່ນ້ອງເອີຍ ເຮັດອັນລູກກົງບ້ານເພິ່ນ. ຄວາມຫ່າງຈັກເຊັນກວ່າອ້າຍ? 15. ອັນນັ້ນ 20 ເນາະ ອັນນັ້ນເນາະ. ອັນນີ້ 15 ນະຊິ ອັນນີ້ບໍ່ ໝ່ອງຈຸດມັນເນາະ. ໂອເຄ ໄດ້ແລ້ວ ອັນນີ້ກະບໍ່ລົ້ມດອກຫົວເຮົາເນາະ. ພໍດີງາມເລີຍພີ່ນ້ອງເອີຍ ຫານເບິ່ງ ຫານບໍລິຫານເບິ່ງເນາະ 30 ໂຕເນາະ. ຊິພົງຊິພໍບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງເນາະ ຫາຊິພໍຢູ່. ໂອ້ ເອົາ ຮັບປະກັນຢູ່ບໍ່ຊ່າງ? ຮັບປະກັນຄວາມຮົ່ວຢູ່ບໍ່? ຮັບປະກັນຢູ່ ຮັບປະກັນເນາະ. ໂດຍ ຮົ່ວແນ່ນອນ ຮັບປະກັນ ຮັບປະກັນຮົ່ວແນ່ນອນເນາະ. ມັນຄ່ອຍໄປຊີ້ນີ້ ມັນບໍ່ຢາກຮົ່ວປານໃດດອກພີ່ນ້ອງເອີຍເນາະ ເພາະວ່ານ້ຳມັນໄຫຼໄວ. ເນາະ ກະຄືບໜ້າໄປເລື້ອຍໆ ພີ່ນ້ອງເອີຍເນາະ. ມື້ອື່ນກໍໜ້າຊິໄດ້ເຮັດວຽກເຮັດງານຢູ່ໝົງຮົ່ມແລ້ວລະບາດນີ້ເນາະ. ບໍ່ແດດແລ້ວລະພີ່ນ້ອງເອີຍເນາະ ມີແຕ່ເຮັດຢູ່ພາຍລຸ່ມບາດນີ້. ມື້ອື່ນເບິດມື້ກໍຄືຊິບໍ່ແລ້ວດອກເນາະ ສັງກະສີ. ແຕ່ວ່າເນາະ ທາງພວກເຮົານີ້ ມື້ອື່ນນີ້ຊິໄດ້ລ່ຳລາພາກັນກັບບ້ານກ່ອນພີ່ນ້ອງເອີຍ ມື້ອື່ນ ເພາະວ່າເມືອເຮັດບຸນໃຫ້ພໍ່ກ່ອນເນາະ. ພຸ້ນແຫຼະ ແລ້ວບຸນແລ້ວສິນພຸ້ນແຫຼະ ຊິໄດ້ຂຶ້ນມາໃໝ່ເນາະ. ກະຊິໄດ້ອັນຫາກົດເງິນມາໃຫ້ຊ່າງກ່ອນມື້ອື່ນເນາະ ຊ່າງສະເພາະຄ່າໄມ້ ຄ່າໄມ້ສີ່ແປດທີ່ໃຫ້ເພິ່ນເອົາມາໃຫ້ມື້ນັ້ນພີ່ນ້ອງເອີຍເນາະ 2 ລ້ານ 4 ດຽວຊິຈ່າຍໂຕນີ້ກ່ອນມື້ອື່ນເນາະ. ຄ່ອຍເດີ ຄ່ອຍເດີ. ໂທ້ ໃສ່ມືຫຼົ່ນໆເລີຍພີ່ນ້ອງເອີຍເນາະ ບໍ່ໄດ້ມີສົບໄມ້ສົບມືຈັກດີ້ເລີຍເດ້ນີ້. ອຶບ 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 ຫັ້ນໆໆ ນີ້ເອົາມາທາງນີ້ກ່ອນ. ເດີ ເດີ ອຶບ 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 ເນາະ ຂໍອະນຸຍາດຂຶ້ນມາມຸມສູງກ່ອນພີ່ນ້ອງເອີຍເນາະ. ປາໂທ້ ຂຶ້ນມາຄັ້ງແລກເດ້ນີ້ພີ່ນ້ອງເອີຍເນາະ ຂຶ້ນມາສູງ. ເອົາ ແຜ່ນທີສາມ ທາງເພິ່ນວ່າຮັບປະກັນຄວາມຮົ່ວເນາະ ຮົ່ວແນ່ນອນລາວວ່າພີ່ນ້ອງເອີຍ. ຮັບປະກັນຮົ່ວແນ່ນອນ. ອຶບ ເນາະ ເພາະວ່າຊື້ໂຕ ໂຕນັອດມັນມີນັ້ນຢູ່ພີ່ນ້ອງເອີຍເນາະ ມີຢາງ ກະມັນຢາກຮົ່ວຍາກຢູ່ໂຕນີ້. ມາຕອກລະອຽດເພິ່ນ ຕອກດີໆເພິ່ນວ່າພີ່ນ້ອງ. ຄຳວ່າອັນວ່ານັອດ ອັນວ່າຕະປູມັນບໍ່ພົງບໍ່ພໍກໍບອກເດີຊ່າງເດີ. ໂດຍ. ຕອກຄູ່ຫ້ອງໂລດເນາະ. ຄູ່ຫ້ອງໂລດ ຕອກຖືກແລ້ວ ອັນຊ່າງເຮັດນັ້ນແຫຼະຖືກແລ້ວເນາະ ມັນຈັ່ງແໜ້ນ ຢ້ານລົມຫົວກຸດເອົາໄປ. ເພາະວ່າ ຂອງແທ້ເດ້ ຂອງລຸ້ນ ແຕ່ລຸ້ນກາງຄັກແລ້ວລຸ້ນ. ໜາພີ່ນ້ອງເອີຍເນາະ ເຮົາຢຽບປົກກະຕິກໍໄດ້ໂດດເນາະ. ລະວັງເດີ ລະວັງເດີ ບາດມືເດ້. ຄ່ອຍໆໆ ຊ່ວຍກັນ. ອຶບ ໂອ້ ບໍ່ຊື້ອັນຖົງມືເນາະ ຊ່າງກໍໄດ້ ໃຊ້ມືໂຫຼດໆໂລດນີ້ພີ່ນ້ອງເອີຍ. ໂອ້ ຂອງແທ້ອີ່ຫຼີນີ້. ປຶບ ປຶບ ປັບ ລົງໄປ. ອຶບ ອຶບ ອຶບ. ນີ້ເຮົາປືນທາຍໄວ້ແລ້ວມານະ. ເຮົາປືນໄດ້ປຶບກໍໄດ້ຫ້າງຕົວນີ້ ຫ້າງນະ ຫ້າງເປັນແລ້ວ ປືນເສຍ ປືນເສຍ ຫ້າງ. ເນາະ ຜູ້ຊ່າງແນ່ເຮົາ ເອົາດີໆເດ້ຊ່າງເອີຍເນາະ ທາງລຸ່ມເຮົາ ຜູ້ລາວເຮັດພີ່ນ້ອງເອີຍ ຜູ້ຢ້ານບໍ່ຄັກບໍ່ແນ່. ໄດ້ແລ້ວ ສ່ຳໃດສ່ຳໜຶ່ງກໍໄດ້ແລ້ວພີ່ນ້ອງເອີຍ. ເອົາແຜ່ນທີສາມເນາະ ເປັນສີນ້ຳເງິນພີ່ນ້ອງເອີຍ ສີເບິ່ງແລ້ວກໍສະຫວ່າງຫູເນາະ ສະບາຍຕາ. ແບບມືດໆແດ່ພີ່ນ້ອງເນາະ. ອີກມື້ອື່ນເນາະ ເຫັນຄວາມຄືບໜ້າກວ່ານີ້ແນ່ນອນ. ງາມ ງົດງາມເນາະ ຄ່ອຍເປັນຄ່ອຍໄປເນາະ. ສ້າງບ້ານເຮືອນຫຼັງໜຶ່ງບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍເນາະ. ໂອ້ ຮຶບ ຮຶບ ຮຶບ. ມື້ອື່ນນີ້ກະຊິເປັນມື້ທີ່ເບິດເວລາທາງບ່າວຈັນພີ່ນ້ອງເນາະ ກະຊິໄດ້ມອບໜ້າທີ່ດູແລເນາະ ເບິ່ງແຍງເຮືອນຫຼັງນີ້ ໝູ່ກັບຄູ່ພີ່ນ້ອງເນາະ. ເຫັນທາງບ່າວບຸນບ່າວຊຽງເພິ່ນກຳລັງຂຶ້ນມາມື້ນີ້ວ່າຊັ້ນເນາະ. ທາງບ່າວຈັນກະຊິຫວນຄືນເມືອຊ່ອຍວຽກຊ່ອຍງານພໍ່ແມ່ທາງນັ້ນກ່ອນພີ່ນ້ອງເອີຍເນາະ. ເມືອເລົ່າຜູ້ເລົ່າຄົນເພີ່ມເຕີມອີກພີ່ນ້ອງເອີຍເນາະ. ຍາດຜູ້ໃຫຍ່ທາງຄະນະບ້ານເພິ່ນກະຍັງບໍ່ທັນໄດ້ເວົ້າເນາະ. ກະພໍດີແຫຼະ ຍັງອີກ ມີເວລາອີກມື້ອື່ນເບິດມື້ເນາະ ຕອນຄ່ຳແລ້ວເຮົາກັບບ້ານ ພີ່ນ້ອງ. ສ່ວນແບບແຜນກະບໍ່ມີຫຍັງມາກມາຍເນາະ ພີ່ນ້ອງເນາະ ມີແຕ່ຂາດອຸປະກອນເທົ່ານັ້ນບາດນີ້ ເພາະວ່າຊ່າງເພິ່ນກະໄດ້ຮູ້ວິທີການຮຽບຮ້ອຍໝົດແລ້ວເນາະ ການໃສ່ເຫຼັກ ໃສ່ຂອບ ໃສ່ຂ້າງ ອີ່ຫຍັງກັນນະ. ນີ້ແຫຼະພີ່ນ້ອງເອີຍເນາະ ກະມີແຕ່ຢາກບອກພີ່ບອກນ້ອງ ຢາກບອກປ້າບອກລຸງເນາະ ເພາະວ່າມື້ອື່ນນີ້ກັບບ້ານເນາະ ກະຍັງຂາດເດີພີ່ນ້ອງເນາະ ສຳລັບບ້ານຫຼັງນີ້ເນາະ ຍັງຂາດຝາໄມ້ເຊີລາເນາະ ປະມານ 120. ພໍ່ເຮັດຫຍັງນີ້? ໄປໃສບາດນີ້? ໄປໃສ່ເບັດ. ໄປໃສ່ເບັດບໍ່ບາດນີ້? ໂອ້ ເອົາຫຍັງໃສ່ ເອົາຫຍັງໃສ່ ເຫຍື່ອຫຍັງມື້ນີ້? ຍັງບໍ່ທັນຂຸດຊ້ຳ. ໂອ້ ຕ້ອງເອົາເຫຍື່ອຂີ້ກະເດືອນບໍ່? ໂອ້ ເຈົ້ານີ້ບໍ່ໄປເອງບໍ່? ຂີ່ເຮືອບໍ່? ໄປ ເວລາໄປໃສ່ຂີ່ເຮືອບໍ່? ໂອ້ ເກັ່ງແທ້ ລະວັງຕົກນ້ຳເດີ. ໄປກັບລູກບໍ່? ບໍ່ ຜູ້ດຽວ. ໄປຜູ້ດຽວນີ້? ໂອ້ຍ ພີ່ນ້ອງເອີຍເນາະ 7-8 ໂມງພຸ້ນຈະມາ. ປາໂທ້ ຄືໄປຄ່ຳແທ້. ຄ່ຳພັນກ່ອນຈັ່ງໄປ. ໄດ້ແຕ່ຕອນແລງໝົດມາກິນ. ໂອ້ ໃສ່ແລ້ວບໍ່ໄດ້ຢາມບໍ່? ຢາມຕອນເຊົ້າເອົາ. ໂອ້ ກຳລັງຊິໄປຫາຢູ່ຫາກິນທາງນີ້ພີ່ນ້ອງເອີຍເນາະ. ທາງພໍ່ນ້ອງບຸດເພິ່ນ ຈັກຄັນໄປມື້ນີ້? ຈັກຫຼັງ? ໄດ້ 30. 30 ບໍ່? ອັນນີ້ໃຫ້ລູກໃຊ້. ໄກບໍ່? ພໍ່ໄປໃສ່ໄກບໍ່? ໄກ ໄກພຸ້ນ ທາງລຸ່ມພຸ້ນ. ຕິດບ້ານເມືອງຈັນ. ອໍ ເຈົ້າ ລະວັງເດີເນາະ ນ້ຳເລິກບໍ່ທາງນະ? ເລິກ ບ່ອນເລິກບ່ອນຕື້ນ. ເອົາ ຫາຢູ່ຫາກິນພີ່ນ້ອງເອີຍເນາະ ດຸໝັ່ນ ຂະຫຍັນຢູ່ຂະຫຍັນຫາກະໄດ້ຄືກັນເນາະ. ບໍ່ງໍມືງໍເທົ້າ. ເນາະ ພໍ່ເພິ່ນກໍບໍ່ມີແຕ່ເຂົ້າຫັ້ນແຫຼະພີ່ນ້ອງເອີຍ ເຂົ້າຊິເບິດແລ້ວ ລາວກໍໄດ້ບາດນີ້ເນາະ ເບິດເຂົ້ານີ້ແຫຼະ ຊິເຮັດແນວໃດພໍ່ບາດນີ້? ຈັກໄດ້ເຮັດແນວໃດເລີຍ. ເນາະ ເບິດເຂົ້າກະສອບທີ່ເອົາໃຫ້ນີ້ກໍແມ່ນຈັກຊິເຮັດແນວໃດແລ້ວບາດນີ້. ໄປຊັ້ນເນາະ ໄປຫາປາ ມື້ອື່ນຊິມາກິນນຳອີກເດີ. ໂອ້ ໃຫ້ມັນໝານພີ່ນ້ອງເອີຍເນາະ. ໄປລະ ໂອ້ ປະມານ 30 ດັງ ແຂງແຮງລາວກໍໄດ້ເນາະ ຫາຢູ່ຫາກິນໃຫ້ຊ່າງມື້ອື່ນ ຫາໃສ່ເບັດ. ເອົ້າ ໃຫ້ມັນໝານເດີ ປາຄໍໃຫຍ່ເດີ ມື້ອື່ນເດີ. ປາຄໍໃຫຍ່ເດີ ຕູ້ເດີ. ມີແຕ່ວ່າມື້ນີ້ເນາະ ທາງບ່າວຈັນກໍຊິຂໍໂຕອອກໝູ່ບ້ານກ່ອນເດີນ້ອງບຸດເດີ. ໂດຍ. ມີແຕ່ເຈົ້າເບິ່ງນຳເພິ່ນເດີ ແນວຢູ່ແນວກິນ ຄືອ້າຍເວົ້າແຫຼະ ຄັນວ່າວ່າງກະລົງໄປປ້ຳກະສອບຊາຍນຳກັນຢູ່ພຸ້ນເນາະ ຂົນຂຶ້ນມາເທື່ອເລັກເທື່ອໜ້ອຍເອົາ ປະມານສາມກະສອບກໍໄດ້ດອກ ບອກນ້ອງເຈົ້າແດ່ເດີ. ໂດຍ. ມື້ອື່ນພາກັນອັນນ່າ ລົງໄປຄວັດເອົາຊາຍເນາະ ມີບໍ່ກະສອບ ກະສອບຂາດ ກະສອບອັນນັ້ນນີ້ເນາະ ລົງໄປເອົາຂຶ້ນມາເທື່ອລະກະສອບ ສາມເທື່ອລົງໄປເອົາກະໄດ້ແຫຼະ ໂຕນັ້ນນັ້ນເອົານຳນ້ອງຫົວເດີ. ເວລາພວກອ້າຍມາ ພວກອ້າຍຊິຊວນໃສ່ລົດພວກອ້າຍກໍໄດ້ ໂຕນຳນ້ອງຫົວ ມີແຕ່ໂຕນີ້ແຫຼະ ດິນຊາຍນີ້ ຊ່ອຍກັນເນາະ. ເອົາ ມື້ນີ້ເມືອປ້າກ່ອນ ສະບາຍດີເດີ. ໄປຫາໜຶ້ງເຂົ້າໜຶ້ງນ້ຳຊະພີ່ນ້ອງເອີຍເນາະ. ມີແຕ່ວ່າຈັນຊິອອກໄປອັບເດດເບິ່ງບ້ານນ້ອງທິງຕໍ່ພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງເພິ່ນເຮັດໄປ ງາມເນາະ. ບັດມຸງເຂົ້າໄປແລ້ວເຮັດມຸງອື້ຄືຢູ່ບາດນີ້ພີ່ນ້ອງເອີຍ. ຍັງບໍ່ທັນແລ້ວ ຍັງບໍ່ທັນແລ້ວ ຍັງບໍ່ທັນຈົບເນາະ ຍັງບໍ່ຟ້າວນັບສົບທະຫານ. ເນາະ ຂອບຄຸນພີ່ນ້ອງ ຂອບອົກຂອບໃຈເນາະ ທີ່ເສຍສະຫຼະອັນມີຄ່າເນາະ ເສຍສະຫຼະເວລາອັນມີຄ່າເນາະ ເບິ່ງຊົມຄລິບບ່າວຈັນ ພີ່ນ້ອງເນາະ. ກໍຂໍໃຫ້ທຸກທ່ານຈົ່ງສຸຂະພາບຮ່າງກາຍແຂງແຮງເນາະ ຢູ່ດີມີແຮງເນາະ ລ່ຳໆລວຍໆເນາະ ບໍ່ໃຫ້ຊວຍຈັກເທື່ອພີ່ນ້ອງເນາະ. ຂໍໃຫ້ມີແຕ່ຄວາມສຸຂັງພະລັງໝັ້ນຍືນ ໝັ້ນຍືນເນາະ. ຊ່ອຍເບິ່ງຊ່ອຍຊົມຊ່ອຍເຊຍຊ່ອຍໃຫ້ກຳລັງໃຈເນາະ. ບ່າວຈັນກໍມີກຳລັງໃຈຖ່າຍຄລິບໃຫ້ພີ່ໃຫ້ນ້ອງເນາະ ເພື່ອພີ່ເພື່ອນ້ອງແບບນີ້ອີກຕໍ່ໄປພີ່ນ້ອງເອີຍ. ເອົາ ນີ້ເປັນແຜ່ນທີສີ່ເນາະ ສາມ ສີ່ ຫ້າ ແຜ່ນທີຫ້າເນາະ ອັນນີ້ເນາະ. ຫ້າ ຮຶບ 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 ຮຶບ. ຫ້າ ຫົກ ເຈັດ ແປດແຜ່ນເນາະ ຂ້າງລະແປດແຜ່ນ. ອຶບ ປຶ້ມ ໄຄຢູ່ມັນບໍ່ລົມເນາະ ໄຄເທົ່າວ່າມັນບໍ່ລົມ. ງາມພີ່ນ້ອງເນາະ ງາມ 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 ພີ່ນ້ອງນີ້ ເນາະ ໂອເຄພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນຂອບຄຸນເນາະ ຂໍຕົວລາກ່ອນພີ່ນ້ອງເອີຍ ພົບເຈີກັນອີກຄລິບໜ້າເນາະ ມື້ອື່ນພໍ້ກັນໃໝ່ຢູ່ບ້ານນ້ອງບຸດສະບາເດີພີ່ນ້ອງ. ເບິ່ງຊົມກັນອີກ ມື້ອື່ນຄືຊິສຳເລັດເນາະ ການມຸງຫຼັງຄາບ້ານຫຼັງນີ້ພີ່ນ້ອງ. ຕ້ອງຂໍຂອບພະຄຸນທາງພໍ່ໃຈດີເດີເນາະ ພໍ່ພູພີ່ນ້ອງເອີຍເນາະ ພໍ່ພູ ເພິ່ນຢູ່ທາງຝັ່ງຕ່າງປະເທດເນາະ ເພິ່ນກະ ສົມທົບມາສາມຄັ້ງສາມຄາເລີຍພີ່ນ້ອງເອີຍເນາະ. ຂໍຂອບພະຄຸນພໍ່ເດີເນາະ ຂໍໃຫ້ພໍ່ຢູ່ດີມີແຮງ ຂໍໃຫ້ພໍ່ຈົ່ງຢູ່ສຸຂະພາບແຂງແຮງພີ່ນ້ອງເອີຍເນາະ ຮ່າງກາຍປາສະຈາກໂລກໄພໄຂ້ເຈັບເນາະ. ຂໍໃຫ້ໝັ້ນຍືນ ໝັ້ນຍືນ ຢູ່ເປັນຮົ່ມໂພຮົ່ມໄຊ ໃຫ້ຜູ້ທີ່ທຸກຍາກແບບນີ້ອີກຕໍ່ໄປເນາະ. ເອົາ ພີ່ນ້ອງ ຂອບພະຄຸນເບິດສູ່ຜູ້ສູ່ຄົນນຳເດີ ທີ່ເບິ່ງທີ່ຊົມ ຕິດຕາມທາງພວກເຮົາໂດຍຕະຫຼອດມາເນາະ. ກະຖ້າເຮັດຜິດພາດປະການໃດເນາະ ເຮັດບໍ່ຖືກອົກຖືກໃຈຈັ່ງໃດ ກະຄອມເມັນມາຕິມາເຕືອນໄດ້ພີ່ນ້ອງເອີຍເນາະ ແລກປ່ຽນແຊປະສົບການນຳກັນ. ບໍ່ມີໃຜໃນໂລກນີ້ເນາະພີ່ນ້ອງເນາະ ຈະເກັ່ງໄປເບິດທຸກຢ່າງພີ່ນ້ອງເອີຍເນາະ ມີຜິດມີພາດກັນເໝິດພີ່ນ້ອງເອີຍ. ສະນັ້ນແລ້ວ ແລກປ່ຽນກັນໄປພີ່ນ້ອງເອີຍ. ໄປເນາະ ລາພ້ອມບັນຍາກາດງົວຄວາຍໂປ່ງເປ່ງມື້ນີ້ພີ່ນ້ອງເອີຍເນາະ. ເອົາ ອາກາດດີໆ ຮ້ອນມື້ນີ້ພີ່ນ້ອງ ມື້ວານໜາວ ໂອ້ຍເນາະ. ໄປ ເຈີກັນໃໝ່ ສະບາຍດີເດີ.